ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຂ້ອຍ. ໃນຊ່ວງສອງສາມວັນມານີ້ ຫຼາຍຄົນທີ່ຫຼິ້ນແອັບຟ້າເນາະ ກໍຄືເຟສບຸກ ມີຫຼາຍບັນຊີທີ່ປິວ ຖືກເຟສບຸກແບນ ແບບໃຫ້ຍື່ນອຸທອນ 30 ວັນ, 180 ວັນ ແລ້ວກໍແບບຖາວອນ ແລ້ວກໍຍັງມີຫຼາຍຄົນທີ່ແກ້ໄດ້ ແລ້ວກໍແກ້ບໍ່ໄດ້. ເຫດການນີ້ມັນເລີ່ມມາຕັ້ງແຕ່ວັນທີ 16 ທີ່ມີຫຼາຍບັນຊີເລີ່ມຖືກທະຍອຍແບນ. ຍ້ອນສາເຫດອີ່ສັງຂ້ອຍກໍຍັງບໍ່ຮູ້ ເພາະຕອນນັ້ນຂ້ອຍກໍບໍ່ໄດ້ສົນໃຈ ເພາະຂ້ອຍເຊື່ອໝັ້ນວ່າເຟສຂ້ອຍນີ້ມີຄົບໝົດ ບໍ່ໜ້າຈະຖືກແບນ ແລະ ຂ້ອຍກໍໄດ້ຮັບການຄຸ້ມຄອງຈາກເມຕາເນາະ ໂດຍການສະໝັກເມຕາເວີຣິຟາຍ. ແຕ່ມາຮອດວັນທີ 17 ຊ່ວງປະມານ 4 ໂມງ ຫຼື 5 ໂມງ ເຟສຂອງເມຍຂ້ອຍກໍຖືກແບນ ໂດຍທີ່ບໍ່ຮູ້ສາເຫດ. ຫຼັງຈາກຖືກແບນກໍບໍ່ວ່າແຕ່ໃຜເນາະ ກໍເກີດຄວາມກະວົນກະວາຍໃຈ ແລ້ວກໍຢາກແກ້ໄຂ ບໍ່ຮູ້ວ່າຖືກແບນໄດ້ແນວໃດ ຍ້ອນສາເຫດອັນໃດ. ຂ້ອຍຈຶ່ງໄດ້ຕິດຕໍ່ຫາທີມງານຂອງເມຕາ. ຂ້ອຍເຊິ່ງເປັນສະມາຊິກຂອງເມຕາຢູ່ແລ້ວເນາະ ການຕິດຕໍ່ ຫຼື ການປະສານງານແມ່ນຫຍັງມັນຈະງ່າຍ. ຫຼັງຈາກຂ້ອຍໄດ້ຖາມເບື້ອງຕົ້ນກ່ຽວກັບຂໍ້ມູນ ເປັນຫຍັງຄືຖືກແບນ ບໍ່ແມ່ນແຕ່ບັນຊີຂອງເມຍຂ້ອຍ ແຕ່ຫຼາຍໆບັນຊີ ໄດ້ເນື້ອໃນສະຫຼຸບໃຈຄວາມສັ້ນໆ ຄືແນວນີ້ ເຟສບຸກເອີ້ນວ່າມີຄວາມຕັ້ງໃຈຢາກສ້າງເຟສນີ້ໃຫ້ເປັນຊຸມຊົນທີ່ມີຄຸນນະພາບ. ຕອນນີ້ເຈົ້າຄືຈະງົງເນາະ ມີຄຸນນະພາບແບບໃດ? ຄັນວ່າມີຄຸນນະພາບເປັນຫຍັງຕ້ອງໄລ່ແບນ? ມາ ຂ້ອຍຊິເລົ່າໃຫ້ເຈົ້າຟັງ. ມັນແບນຍ້ອນວ່າເຟສບຸກດຽວນີ້ມີສະແກມເມີຫຼາຍ. ພວກສະແກມເມີທີ່ຕົວະຍົວະຫຼອກລວງເອົາເງິນຂອງຄົນໃນເຟສບຸກ ຫຼື ສ້າງຄວາມເສຍຫາຍໃຫ້ເຟສບຸກຫັ້ນລະ. ມັນມີຫຼາຍແຮງ ຫຼາຍແຮງຄືຈັ່ງຊັ້ນລະ ເພິ່ນໄດ້ສ້າງ ເອີ້ນວ່າ AI ຕົວໜຶ່ງ ມາດັກພວກສະແກມເມີ ຫຼືວ່າກວດສອບຫາບັນຊີທີ່ເປັນບັນຊີຂອງພວກສະແກມເມີ ແລ້ວມັນຈະໄລ່ແບນ. ແລະ ເປັນຫຍັງຄົນທົ່ວໄປເນາະ ເປັນແມ່ຄ້າຊາວຂາຍ ຫຼື ບັນຊີທົ່ວໄປນະ ຄືຖືກແບນໄປນຳ ຄືຖືກແຫ່ໄປນຳ? ຍ້ອນວ່າພຶດຕິກຳຂອງແມ່ຄ້າ ເຮົາຈະມັກໂພສຮູບ ຫຼືວ່າຄີເວີດໃນການນຳສະເໜີສິນຄ້າຫັ້ນນະ ແບບເກົ່າໆ ຊ້ຳໆ ເດີມໆ ມັນຈະໄປຕົງກັບແບບຂອງພວກສະແກມເມີທີ່ເຂົາເຮັດ ກໍຄືສະແກມເມີມັນຈະໃຊ້ຄີເວີດແບບວ່າ ສິນຄ້າດີ ລາຄາຖືກ ລາຄາບໍ່ແພງ ເປັນຄີເວີດທີ່ຕົວະຍົວະຫຼອກລວງຫັ້ນລະໄປ. ມັນຈະເອົາຄີເວີດຕົວນັ້ນມາເປັນຕົວວັດ ເປັນບັນທັດຖານສຳລັບ AI ເດ້ ແລ້ວມັນຈະໄລ່ແບນໝົດ. ຕ່າງແຕ່ວ່າ ຄືຜູ້ໃດມັນໝັ້ນໃຈເປັນສະແກມເມີອີ່ຫຼີ ມັນຈະແບນແບບຖາວອນເລີຍ. ແຕ່ຖ້າບັນຊີຕົວໃດເນາະ ມັນບໍ່ໝັ້ນໃຈ ຫຼື ຍັງບໍ່ຄົບເງື່ອນໄຂຂອງທີ່ມັນຕັ້ງໄວ້ຫັ້ນນະ ວ່າແມ່ນສະແກມເມີຫັ້ນນະ ມັນຈະໃຫ້ອຸທອນເລື່ອງ ບາງຄົນກະໃຫ້ອຸທອນພາຍໃນ 30 ວັນ, ບາງຄົນກະ 180 ວັນ. ຖ້າໃນກຳນົດເວລາທີ່ມັນໃຫ້ແລ້ວ ເຈົ້າບໍ່ອຸທອນ, ເຈົ້າບໍ່ຢືນຢັນຕົວຕົນ, ມັນຈະແບນບັນຊີຂອງເຈົ້າແບບຖາວອນ, ເຈົ້າຈະກູ້ບໍ່ໄດ້. ມັນໄລ່ແບນໝົດ. ແບບນີ້ກໍເພື່ອວ່າຖ້າຫາກຜູ້ໃດເປັນສະແກມເມີ, ເຈົ້າຢືນຢັນຕົວຕົນນີ້ມັນຈະຍາກລະ. ເພາະວ່າສະແກມເມີນີ້ເຂົາຈະບໍ່ໄດ້ໃຊ້ພຽງແຕ່ບັນຊີດຽວ ຫຼື ID ດຽວ, ເຂົາຈະໃຊ້ບັນຊີນີ້ຫຼາຍບັນຊີ ຫຼາຍ ID ເຮັດໃຫ້ເຂົາຢືນຢັນຕົວຕົນນີ້ໄດ້ຄົບບໍ່ໝົດດອກ. ແລະ ການຢືນຢັນຕົວຕົນນີ້ ຄືຂອງເມຍຂ້ອຍຍົກຕົວຢ່າງ ເຟສເພິ່ນນີ້ສ້າງມາໄດ້ 4 ປີ 5 ປີລະ, ພຽງແຕ່ວ່າເພິ່ນນີ້ບໍ່ໄດ້ຢືນຢັນຕົວຕົນ, ມັນບໍ່ໄດ້ຜູກເມວ, ບໍ່ໄດ້ຕັ້ງລະຫັດສອງຊັ້ນ ແລະ ມັນເຮັດໃຫ້ຄິດວ່າເປັນສະແກມເມີ ມັນຈຶ່ງຄ່ອຍແບນ. ແລະ ຫຼັງຈາກມັນແບນໄປໃນຄັ້ງວັນທີ 16 ຫັ້ນ ຂ້ອຍກໍໄດ້ລາຍງານກ່ຽວກັບບັນຫາໃຫ້ເມຕາໄດ້ຮັບຊາບໃນຕອນເຊົ້າວັນທີ 17 ປະມານ 8 ໂມງແຫຼະ ຂ້ອຍລາຍງານໄປ. ຮອດຕອນຊ່ວງ 11 ໂມງ ທາງເມຕາໄດ້ສົ່ງອີເມວຫາ. ໃນອີເມວເນາະ ຈະມີເນື້ອໃນລະບຸວ່າ ທາງເຮົາໄດ້ເຂົ້າໃຈຄວາມບໍ່ສະດວກທີ່ເກີດຂຶ້ນ, ພ້ອມຈະໃຫ້ຄວາມຊ່ວຍເຫຼືອຂ້ອຍເນາະ ໃນເລື່ອງບັນຊີຖືກປິດການໃຊ້ງານ ຫຼື ຖືກລະງັບການໃຊ້ງານໂດຍບໍ່ຊາບເຫດຜົນ. ໃນນີ້ທາງເຮົາລົບກວນຂໍຊາບຂໍ້ມູນດ້ານລຸ່ມນີ້. ໜຶ່ງ ສິ່ງທີ່ເຂົາຢາກຊາບກໍຄື ລິ້ງໜ້າໂປຣໄຟລ໌ຂອງເຮົາ. ສອງ ນີ້ແມ່ນພາບໜ້າຈໍທີ່ມີບັນຫາ. ສາມ ນີ້ແມ່ນລະບຸລະອຽດກ່ຽວກັບບັນຫາທີ່ເກີດຂຶ້ນກັບບັນຊີ. ສີ່ ກໍຄືເຂົາຢາກຊາບຊ່ອງທາງຕິດຕໍ່ຂອງເຈົ້າ. ຖ້າມີເບີກໍໃສ່ເບີ, ຖ້າມີເມວກໍໃສ່ເມວ. ແລະ ເພິ່ນກໍໄດ້ລະບຸເນາະ ພາຍໃນເວລາ 2 ຊົ່ວໂມງນີ້ ໃຫ້ເຈົ້າລວບລວມຂໍ້ມູນ ແລ້ວກໍສົ່ງໃຫ້ກັບທີມງານຂອງ Meta Pro Team. ຫຼັງຈາກທີ່ຂ້ອຍຍື່ນບັນຫາໄປໃຫ້ Meta ແລ້ວເນາະ, ປະມານ 11 ໂມງ ທີມງານຂອງ Meta ກໍໄດ້ສົ່ງຂໍ້ຄວາມຫາຂ້ອຍວ່າໄດ້ຮັບເລື່ອງແລ້ວ. ໃຊ້ເວລາກວດສອບປະມານ 24 ຊົ່ວໂມງຫາ 7 ວັນ ມັນຈຶ່ງຈະແລ້ວເສັດ. ຂ້ອຍກໍຄິດໃນໃຈໂລດແຫຼະວ່າ ໂອ້ ຄືຊິດົນ. ວ່າຂອງເມຍຂ້ອຍນີ້ຖືກໃຫ້ຍື່ນອຸທອນນີ້ 30 ວັນ, ຖ້າກາຍ 30 ວັນໄປແລ້ວລະຈະຖືກແບນຖາວອນເລີຍ. ມີຄວາມຮ້ອນໃຈຫັ້ນລະ, ແຕ່ກະຊິເຮັດຈັ່ງໃດ? ໃນເມື່ອເຮົາຍື່ນອຸທອນແລ້ວກໍຕ້ອງໄດ້ຖ້າ, ຖ້າໃຫ້ລະບົບເພິ່ນກວດສອບ. ຂ້ອຍກໍບໍ່ຄິດວ່າມັນຈະໄວປານນີ້ເນາະ. ໃນຕອນເຊົ້າວັນທີ 18 ທີມງານຂອງ Meta Pro Team ກໍໄດ້ສົ່ງອີເມວຫາຂ້ອຍ ແລະ ເນື້ອໃນທີ່ເພິ່ນໄດ້ສົ່ງມາໃນອີເມວນັ້ນກໍຄື ບັນຊີຂອງເມຍຂ້ອຍໄດ້ຮັບການກູ້ຄືນເປັນທີ່ຮຽບຮ້ອຍ, ແຕ່ເພິ່ນແນະນຳໃຫ້ໄປຢືນຢັນຕົວຕົນທຸກຢ່າງໃຫ້ມັນລຽບຮ້ອຍ ແລະ ຄົບຖ້ວນ, ເພາະຖ້າຫາກຖືກແບນອີກເທື່ອໜ້າ ແມ່ນຈະບໍ່ສາມາດຍື່ນອຸທອນ ແລະ ຈະບໍ່ສາມາດກູ້ຄືນໄດ້, ແມ່ນຈະປິວແບບຖາວອນ. ແລະ ໃນມື້ວັນທີ 18 ຫັ້ນເນາະ ກໍບໍ່ແມ່ນແຕ່ບັນຊີຂອງເມຍຂ້ອຍທີ່ໄດ້ຮັບການແກ້ໄຂຈາກ Meta, ມັນຈະມີອີກຫຼາຍໆບັນຊີເລີຍແຫຼະທີ່ໄດ້ຮັບການແກ້ໄຂ. ບາງຄົນກໍໄດ້ຮັບການແກ້ໄຂຈາກການຍື່ນອຸທອນຄືກັບຂອງຂ້ອຍເນາະ, ແຕ່ບາງຄົນກໍບໍ່ໄດ້ເຮັດຫຍັງເລີຍ ແລະ ກໍກັບມາໃຊ້ໄດ້ປົກກະຕິ. ການຍື່ນອຸທອນນີ້ມີຂໍ້ດີຢູ່ບ່ອນວ່າ ຂ້ອຍໄດ້ຮູ້ວ່າບັນຊີຂອງຂ້ອຍມັນຜິດບ່ອນໃດ ແລ້ວຂ້ອຍກໍໄດ້ແກ້ໄຂ. ແຕ່ຜູ້ທີ່ບໍ່ໄດ້ຍື່ນອຸທອນເນາະ ຈະບໍ່ຮູ້ວ່າບັນຊີຕົວເອງນີ້ມັນມີບັນຫາອີ່ສັງທີ່ຂ້ອຍຖືກແບນຈາກ Facebook. ຫຼັງຈາກກູ້ຄືນບັນຊີໄດ້ແລ້ວ ຂ້ອຍກໍໄດ້ມາຈັດການຢືນຢັນຕົວຕົນແມ່ນສັງໃຫ້ລຽບຮ້ອຍເສັດໝົດ. ທັງໆທີ່ລາວກໍເປັນສະມາຊິກຂອງ Meta Verify ເດ້ ລາວກໍຍັງຖືກແບນ. ແຕ່ກໍຍ້ອນຄວາມບໍ່ຮອບຄອບເອງຫັ້ນແຫຼະ, ຍ້ອນເຮົາບໍ່ຮູ້ ແລະ ເພິ່ນກໍບໍ່ໄດ້ເຕືອນລ່ວງໜ້າ. ຕາມທີ່ຂ້ອຍມາສັງເກດ, ຜູ້ທີ່ຖືກແບນຫຼາຍທີ່ສຸດ ເຫັນຈະເປັນກຸ່ມຂອງແມ່ຄ້າ. ແມ່ຄ້ານີ້ຖືກແບນຫຼາຍ ແລະ ຮອງລົງມາກໍຈະເປັນ ເອີ້ນວ່າ ຜູ້ທີ່ເຄື່ອນໄຫວຜິດຕໍ່ກົດຂອງຊຸມຊົນ, ຖືກເຕືອນຫຼາຍເທື່ອກ່ຽວກັບກົດຂອງຊຸມຊົນນີ້ ແລ້ວກໍຖືກແບນ. ເພາະວ່າ Facebook ນີ້ ການທີ່ຈະເປັນແມ່ຄ້າແມ່ນຫຍັງນີ້ ເອີ້ນວ່າມັນຈະໃຫ້ໄປສ້າງເພຈ, ບໍ່ໃຫ້ໃຊ້ບັນຊີສ່ວນໂຕໃນການຄ້າຂາຍ, ໃນການເຮັດທຸລະກຳຕ່າງໆ. ແຕ່ສ່ວນຫຼາຍກໍແມ່ນໃຊ້ເຟສສ່ວນໂຕນີ້ແຫຼະ ເປັນໂຕໂພສຂາຍເຄື່ອງຂາຍຂອງ ແລະ ເຮັດໃຫ້ຜິດຈຸດປະສົງຂອງການໃຊ້ບັນຊີຂອງມັນ. ກໍເລີຍວ່າຖືກແບນໄປຕາມໆກັນເປັນສ່ວນຫຼາຍ ແລະ ກໍອີກຫຼາຍປັດໄຈທີ່ເຮັດໃຫ້ຖືກແບນ. ສ່ວນວ່າລາຍລະອຽດໃນການຍື່ນອຸທອນເນາະ ເຮັດແນວໃດ ຂັ້ນຕອນແນວໃດ ຈະຖາມ ຢາກໃຫ້ລົງລາຍລະອຽດໃນຈຸດໃດ ຄອມເມັນກັນເຂົ້າມາ ແລ້ວຂ້ອຍຈະມາອະທິບາຍທຸກຢ່າງ ນັບຕັ້ງແຕ່ຂັ້ນຕອນເລີ່ມຕົ້ນ ໃຫ້ຟັງແບບລະອຽດ. ສ່ວນຄລິບນີ້ຂໍຈົບພຽງເທົ່ານີ້.